ທີເປີດນຳໃຊ້ຫ້ອງການບ້ານສີເກີດຫຼັງໃໝ່ ພາຍຫຼັງໄດ້ມີການກໍ່ສ້າງສຳເລັດ ໂດຍໃຊ້ທຶນຈາກການລະດົມຈາກພາກສ່ວນຕ່າງໆ, ປະຊາຊົນພາຍໃນບ້ານ, ຫົວໜ່ວຍທຸລະກິດ, ຊາວຄ້າຂາຍ, ລວມທັງໝົດ 640 ລ້ານກີບ. ພິທີຂຶ້ນຫ້ອງການປົກຄອງບ້ານສີເກີດຫຼັງໃໝ່ ໄດ້ຈັດຂຶ້ນໃນວັນທີ 7 ມີນາ 2025 ຢູ່ທີ່ຫ້ອງການບ້ານດັ່ງກ່າວ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປີດປ້າຍເປີດພິທີຂອງທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງນາຊາຍທອງ, ພ້ອມດ້ວຍຄະນະອົງການປົກຄອງບ້ານສີເກີດ, ຄະນະແນວໂຮມ, ອົງການຈັດຕັ້ງບ້ານອ້ອມຂ້າງ, ຕະຫຼອດຮອດປະຊາຊົນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ບຸນໂຮມ ໂພທິລາດ ນາຍບ້ານສີເກີດ ໄດ້ຂຶ້ນລາຍງານໃຫ້ຮູ້ວ່າ ບ້ານສີເກີດເປັນບ້ານໜຶ່ງທີ່ນອນຢູ່ໃນຂອບເຂດເມືອງນາຊາຍທອງ ນະຄອນຫຼວງວຽງຈັນ, ມີຊາຍແດນຕິດຈອດກັບຫ້າບ້ານ, ມີເນື້ອທີ່ທັງໝົດ 328 ເຮັກຕາ, ແບ່ງອອກເປັນ 49 ໜ່ວຍ, ມີ 748 ຄອບຄົວ, ມີປະຊາກອນອາໄສຢູ່ 3,379 ຄົນ. ການຈັດຕັ້ງບ້ານຊຸດໃໝ່ໄດ້ຮັບເລືອກຕັ້ງຂຶ້ນໃນວັນທີ 2 ກຸມພາ 2024, ມີອົງການບ້ານຫ້າສະຫາຍ, ຍິງໜຶ່ງສະຫາຍ. ພວກເຮົາໄດ້ສຸມສະຕິປັນຍາເຫື່ອແຮງເຂົ້າໃນການສ້າງສາພັດທະນາບ້ານສີເກີດໄດ້ຫຼາຍຢ່າງໃນໜຶ່ງປີຜ່ານມາ, ເປັນຕົ້ນໄດ້ສ້ອມແປງເສັ້ນທາງພາຍໃນບ້ານສາມຄັ້ງ, ນຳພາເຖົ້າແກ່ແນວໂຮມສ້າງສາລາໂຮງທຳໄດ້ໜຶ່ງຫຼັງ, ປຸກສ້າງຫ້ອງການບ້ານສີເກີດຫຼັງໃໝ່ແຫ່ງນີ້, ເຊິ່ງເລີ່ມປຸກສ້າງໃນວັນທີ 15 ມີນາ 2024 ໂດຍໃຊ້ແຮງງານປ້ອງກັນຄວາມສະຫງົບບ້ານໃນການປຸກສ້າງເອງ, ໃຊ້ເວລາ 11 ເດືອນປຸກສ້າງສຳເລັດ, ປະກອບມີ ຫ້ອງເຮັດວຽກຂອງນາຍບ້ານໜຶ່ງຫ້ອງ, ຫ້ອງເຮັດວຽກຂອງຮອງນາຍບ້ານໜຶ່ງຫ້ອງ, ຫ້ອງເຮັດວຽກຂອງກອງທຶນພັດທະນາບ້ານໜຶ່ງຫ້ອງ, ຫ້ອງຄົວໜຶ່ງຫ້ອງ, ຫ້ອງນ້ຳສອງຫ້ອງ, ໂດຍໃຊ້ງົບປະມານໃນການລະດົມທຶນຈາກພາກສ່ວນຕ່າງໆ, ປະຊາຊົນພາຍໃນບ້ານ, ຫົວໜ່ວຍທຸລະກິດ, ຊາວຄ້າຂາຍ, ລວມທັງໝົດ 640 ລ້ານກີບ. ປັດຈຸບັນການຈັດຕັ້ງບ້ານຍັງມີໜີ້ສິນຄົງຄ້າງ 120 ລ້ານກວ່າກີບ, ໂດຍຈະສືບຕໍ່ລະດົມທຶນຕໍ່ໄປເພື່ອຊຳລະໜີ້ສິນດັ່ງກ່າວ. ໃນການຂຶ້ນຫ້ອງການບ້ານຫຼັງໃໝ່ໃນຄັ້ງນີ້, ໃນຕອນເຊົ້າໄດ້ມີພິທີທຳບຸນໃສ່ບາດຖວາຍສັງຄະທານແດ່ພະສົງ, ພ້ອມນັ້ນຍັງໄດ້ມີການມອບໃບຍ້ອງຍໍ, ໃບກຽດຕິຄຸນ ໃຫ້ບັນດາພາກສ່ວນທີ່ໄດ້ປະກອບສ່ວນສະໜັບສະໜູນ, ຊຸກຍູ້ໃນການປຸກສ້າງຫ້ອງການບ້ານອີກດ້ວຍ.